ສະກຽວ ຜັກສະກຽວ. ຫົວມັນເປັນໃນຫົວມັນນະ ຄືລະອຽດ. ອັນນີ້ບໍ່? ແມ່ນ. ມັນກໍຄ້າຍໆຜັກບົວເນາະ ແຕ່ວ່າກິ່ນມັນບໍ່ແມ່ນ. ເອົ້າ ພີ່ນ້ອງເອີຍ ເປັນຈັ່ງໃດເດ້ມື້ນີ້ເນາະ ຄືງຽບແທ້ພີ່ນ້ອງເອີຍ ງຽບເຫງົາແທ້ເນາະມື້ນີ້ເນາະ. ວານນີ້ກໍບໍ່ໄດ້ເຂົ້າມາເນາະ ເຂົ້າມາແຕ່ມື້ກ່ອນພຸ້ນພີ່ນ້ອງເອີຍເນາະ ວ່າຊ່າງເພິ່ນຢຸດສອງມື້. ເບິ່ງຊົງແລ້ວມື້ນີ້ຢຸດຊົດເຊີຍອີກແລ້ວນີ້ເນາະ ເພາະວ່າມື້ນີ້ກໍວັນອັງຄານແລ້ວພີ່ນ້ອງເອີຍເນາະ. ເພິ່ນວ່າຢຸດທິດຈັນເນາະ ແຕ່ອັງຄານນີ້ມາ ແຕ່ມື້ນີ້ມາແລ້ວບໍ່ເຫັນພີ່ນ້ອງເອີຍ ງຽບເຫງົາພີ່ນ້ອງເອີຍເນາະ. ຊື້ເອັມຮ້ອຍມາກໍເປັນໝັນແລ້ວມື້ນີ້ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກໍກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບເຈີກັນມື້ນີ້ກໍບັນຍາກາດດີເດ້ພີ່ນ້ອງເອີຍ ດຽວກໍລົມ ດຽວກໍຮ້ອນເນາະ ຈັກມັນເປັນແນວໃດພີ່ນ້ອງເອີຍ. ອາກາດເຮົານີ້ມັນຮ້ອນໆໜາວໆເນາະ ຄືຢາກໜາວກໍໜາວ ຄືຢາກຮ້ອນກໍຮ້ອນເນາະ ມີຝົນພ້ອມເດ້ນີ້ເນາະ ມືດຄຶ້ມຢູ່ພີ່ນ້ອງເອີຍເນາະ. ໄປພີ່ນ້ອງ ເປັນຈັ່ງໃດ ໄປເບິ່ງນຳກັນມື້ນີ້ ເປັນຈັ່ງໃດ ຊ່າງເພິ່ນຄືບໍ່ໄດ້ມາເນາະ ເພິ່ນແຈ້ງຢູ່ບໍ່ພີ່ນ້ອງເອີຍເນາະ. ເອົາ ບໍ່ເປັນຫຍັງ ສົງໄສມື້ອື່ນພຸ້ນແຫຼະພີ່ນ້ອງເອີຍເນາະ. ສົງໄສເມົາຄ້າງໄດ້ກິນງານແຕ່ງງານດອງເນາະພີ່ນ້ອງເນາະ. ໄປພີ່ນ້ອງ ໄປເບິ່ງໄປຊົມກັນເນາະ ບໍ່ໄດ້ໄປໄຮ່ໄປສວນທາງນັ້ນກໍໄດ້. ບັນຍາກາດງຽບເຫງົາພີ່ນ້ອງເອີຍເນາະ. ບໍ່ເຫັນຊ່າງມື້ນີ້ເນາະ ຖືວ່າຊ່າງຢຸດສາມມື້ພີ່ນ້ອງເອີຍ. ແຕ່ວ່າມື້ນັ້ນເພິ່ນວ່າໄມ້ໂຕນີ້ບໍ່ພໍອີກເດ້ເນາະ ໄມ້ທີ່ວ່າຊິເຮັດອັນນີ້ນີ້ພີ່ນ້ອງເອີຍເນາະ. ແຕ່ວ່າທາງອາບຸນນີ້ບໍ່ໄດ້ມີງົບປະມານແລ້ວພີ່ນ້ອງເອີຍເນາະ. ຄືວ່າຊິຂາດເທົ່າໃດ 10 ປາຍໂຕພຸ້ນເດ້ພີ່ນ້ອງເອີຍເນາະ. ມື້ນັ້ນເຫັນເພິ່ນເວົ້າມື້ນັ້ນເນາະ ທີ່ວ່າຊິເຮັດໂຕນີ້ແຫຼະ. ເອົາ ເທົ່າກັບເພິ່ນຢຸດອີກມື້ໜຶ່ງພີ່ນ້ອງເນາະ ຢຸດຕໍ່ອີກເນາະ ທາງຊ່າງບໍ່ໄດ້ມາ. ເນາະ ເປັນຈັ່ງໃດພີ່ນ້ອງເອີຍ ໂອ້ ນັ່ງເຝົ້າກອງໄຟຢູ່ເນາະ. ໃສ່ເບິ່ງລານຜັກກ່ອນພີ່ນ້ອງເອີຍ. ໂອ້ ປູກແລ້ວບໍ່ນີ້? ໂຕ ຄືມາຫຍ່ອມມາແຍ່ມແທ້ເນາະ. ຜັກຫຍັງເດ້ເນາະ. ໂອ້ ຕົວນັ້ນຂຸດໄວ້ຊື່ໆເນາະ ຕົວນີ້ປູກແລ້ວນີ້ ຜັກບົວໃຫຍ່ພີ່ນ້ອງເອີຍເນາະ. ແລ້ວກະອີ່ຫຍັງ ຜັກບົວນ້ອຍບໍ່ເນາະ. ເນາະ ເອົາ ດຽວໄປຫາເບິ່ງພຸ້ນກ່ອນພີ່ນ້ອງເອີຍເນາະ. ນັ່ງເຝົ້າກອງໄຟຢູ່ ໜາວແລ້ວກໍໄດ້ ອາກາດມັນລົມ. ໂອ້ໂຫ ລົມແຮງອີ່ຫຼີເນາະ ລົມແບບບຸມບຳບຸມບຳເລີຍພີ່ນ້ອງ. ຕອງກ້ວຍຈົນວ່າສີກ ລົມແຮງ. ໂອ້ ເຢັນໆໆ ສະແງດພີ່ນ້ອງເອີຍ. ໄປເບິ່ງນຳກັນ ເອົາເນາະ. ໄປໆ ຍ່າງມາເບິ່ງທາງນີ້ກ່ອນ ຄືຊິໜາວແຮງເບິ່ງຊົງນີ້ເນາະ. ນັ່ງເຝົ້າໝໍ້ນ້ຳຮ້ອນຢູ່. ໂຕ ນັ່ງກອດເອິກລຸກຈອດໆຢູ່ເນາະ. ໜາວແຮງບໍ່? ສະບາຍດີເດີ ສະບາຍດີ ສະບາຍດີເນາະ. ເປັນໄດເຢັນ? ສະແງດ ນັ່ງເຝົ້າໝໍ້ນ້ຳຮ້ອນ. ໂດຍ ງຽບເນາະ ຊ່າງອອກມາເນາະ. ໂດຍ. ເພິ່ນບອກຢູ່ບໍ່ຊະວ່າບໍ່ໄດ້ມາມື້ນີ້ນະ? ບໍ່. ຮະ? ບໍ່. ບອກແຕ່ອັນສອງມື້ເນາະ. ໂດຍ. ສົງໄສເພິ່ນເມົາຄ້າງເນາະ. ເອົາ ເພິ່ນກິນດອງເດ້ເນາະ ງານແຕ່ງເວາະ ເລີຍບໍ່ໄດ້ມາ. ຟັງເບິ່ງມື້ອື່ນເນາະ ມື້ອື່ນເພິ່ນໜ້າຈະມາ. ໂອ້ ໜາວເລີຍບໍ່ໄດ້ໄປໃສ? ຮະ? ບໍ່ໄດ້ໄປໄຮ່ໄປສວນບໍ່? ໄປແລ້ວມື້ວານ. ມື້ວານນີ້ໄປແລ້ວ. ເຮັດຫຍັງຊຸມື້ນີ້ໃນໄຮ່ໃນສວນນະ? ຮະ? ຮະ? ສວນໝາກເຜັດ. ສວນໝາກເຜັດ. ປູກຫຼາຍດີບໍ່? ບໍ່ ໄດ້ຫຼາຍ ໄດ້ແຕ່ພໍກິນນັ້ນແຫຼະ. ນີ້ກໍຄືວ່າໄປເຮັດແຕ່ເຫິງໃນສວນໝາກເຜັດນີ້ ຍັງ ເສຍຫຍ້າ. ເສຍຫຍ້າ. ອໍ ປູກຮຽບຮ້ອຍແລ້ວເຫາະ? ປູກແລ້ວ. ມັນຂຶ້ນສູງແລ້ວ. ໂດຍ. ມັນອອກໝາກແລ້ວບໍ່? ຍັງ. ຮະ? ຍັງ. ເນາະ ອາບນ້ຳຫຼືບໍ່ ນ້ອງນ້ຳ? ບໍ່ອາບກໍຢ່າ. ບໍ່ໄດ້ອາບບໍ່? ແມ່ນ. ໜ້າທັນໄດ້ລ້າງນະ ເບິ່ງຊົງນີ້ ແມ່ນບໍ່? ບໍ່ ຍັງຢູ່. ແຂ້ວກໍຍັງບໍ່ຖູ. ແຂ້ວຍັງທັນໄດ້ຖູຢູ່. ໜາວບໍ່? ໜາວແຮງ. ມັນໜາວແຮງ ແຂ້ວເຮົາບໍ່ຖູເພິ່ນວ່າເນາະ. ໃຜຊິໄປຖູແຂ້ວ? ຮະ? ເນາະ ບໍ່ໄດ້ໄປຫາໜໍ່ໄມ້ໜໍ່ມັນບໍ່? ບໍ່ມີ. ຮະ? ບໍ່ມີ. ບໍ່ມີບໍ່? ໂດຍ. ເອົາ ຝົນຕົກໃໝ່ ອັນ ໄຟໄໝ້ ອັນນ່າ ເຮົາຈູດ. ຝົນຕົກ ຝົນຕົກ ຫາແຕ່ເພິ່ນໃຫ້ໄດ້ລະໄມ້ ບໍ່ໄດ້ ຊັ້ນ. ບໍ່ໄດ້ບໍ່? ແມ່ນ. ຄືເຫັນເພິ່ນຫາຂາຍຢູ່ຊີ້ດອກ. ຫາຂາຍ ເພິ່ນວ່າໄປໄກ. ຕ້ອງໄປໄກບໍ່? ມັນບໍ່ໄດ້ຫຼາຍ. ອໍ ບໍ່ມີລົດ. ໂດຍ. ໄຂ່ມົດດົງມົດແດງນີ້ບໍ່ມີບໍ່ແຖວ? ບໍ່ເຄີຍໄປຫາ. ຮະ? ບໍ່ເຄີຍໄປຫາ. ບໍ່ເຄີຍໄປຫາບໍ່? ໂດຍ. ອໍ ເຫັນເພິ່ນໄປຂາຍຢູ່ເດ້ ໄຂ່ມົດແດງເນາະ. ເຂົາມີລົດໄປຫາຢູ່ພູ. ຕ້ອງໄປຫາຢູ່ພູຢ່າງດຽວບໍ່? ໂດຍ. ອໍ ບໍ່ຫາຢູ່ພູມັນບໍ່ມີບໍ່? ມີ ຄັນໄປຫາ. ຮະ? ໄປສາມຖົງ ສາມຖົງ. ຄັນໄປຫາເນາະ ພໍໄດ້ກິນເນາະ. ໂດຍ. ເອົາ ນັ່ງເຝົ້າກອງໄຟຢູ່ເນາະ ບາງມື້ຮ້ອນກໍຮ້ອນເນາະ. ບັດໜາວກໍໜາວ ບັດຮ້ອນກໍຮ້ອນເນາະ ຈັກແນວໃດອາກາດເນາະ. ອາກາດມັນປ່ຽນ. ມັນປ່ຽນໄປປ່ຽນມາເນາະ ສະຫຼັບໄປສະຫຼັບມາ. ມື້ຮ້ອນນີ້ກໍບໍ່ເປັນຕາຢູ່ເນາະ ແຕ່ວ່າໜາວກໍຍັງໂອເຄຢູ່ ເພາະວ່າກະຕົນກະໂຕເຮົານີ້ມັນເຫື່ອບໍ່ອອກ ມັນບໍ່ໜຽວເນາະ. ຄືຮ້ອນນີ້ ປາໂທ້ ບໍ່ເປັນຢູ່ດີ ຄືເຮັດວຽກເຮັດງານນີ້ກໍໄດ້ເນາະ. ກິນເຂົ້າກິນນ້ຳຮຽບຮ້ອຍແລ້ວມື້ນີ້? ກິນແລ້ວ. ໄດ້ຫຍັງກິນມື້ນີ້? ຜັກ. ຜັກ. ບໍ່ໄດ້ກິນປາກະປ໋ອງບໍ່? ບໍ່. ມີຢູ່ ແຕ່ບໍ່ຢາກກິນ. ແຕ່ບໍ່ຢາກ. ບໍ່ກິນ. ຮະ? ກິນຄືກັນ. ກິນຢູ່ເນາະ. ໂດຍ. ເປັນໄດຊະເນາະ. ມີຜັກກໍກິນຜັກກ່ອນ. ຄັນບໍ່ມີກໍກິນ. ບໍ່ມີກໍກິນ. ໂດຍ. ທຳມະດາແຫຼະເນາະ ເຮົາມີຜັກມີຫຍ້າກໍກິນຜັກກິນຫຍ້າ. ເປັນໄດຊະເນາະ ເປັນຫວັດເປັນໄອໄດ້ໃຜກໍຊ່ວງນີ້ ມັນອາກາດມັນປ່ຽນແປງ ແລ້ວມັນເກີດເປັນໄຂ້ເປັນໜາວຂຶ້ນມາໂລດໃດເນາະ. ມີແຕ່ຄົນບໍ່ສະບາຍ. ເດັກນ້ອຍກໍເຈັບທ້ອງຫຼາຍຄືຫຍັງດຽວນີ້. ເມື່ອວານນີ້ກໍສົ່ງລຸງໜວດກັບກ່ອນນະ. ລຸງໜວດກັບແລ້ວ. ກັບແລ້ວ ລູກລາວເຈັບທ້ອງສອງມື້ລະ. ເດັກນ້ອຍເຈັບທ້ອງ ເດັກນ້ອຍມັນຊິເຈັບທ້ອງດອກດຽວນີ້ນະ ສ່ວນຫຼາຍ. ມັນໄປຕາມອາການ. ເຈັບທ້ອງແບບວ່າບໍ່ເຊົາຫັ້ນນະ ຕ້ອງໄດ້ໃສ່ສະໂລມ. ແຕ່ວ່າຜູ້ໃຫຍ່ເຮົາກໍຍັງເຈັບຄືກັນເນາະ. ໂດຍ. ເດັກນ້ອຍຍັງກະເຕັກໄດ້. ອັນນີ້ເນາະ ໄມ້ບໍ່ພໍຕິເພິ່ນບອກມື້ນັ້ນນະເນາະ. ໂດຍ ບໍ່ພໍ. ບໍ່ພໍຈັກໂຕບໍ່ ເພິ່ນບອກມື້ນັ້ນບໍ່? 10 ປາຍໂຕ. ຂ້ອຍໄດ້ຍິນມື້ນັ້ນ ລາວເມືອລະເວົ້າ ບອກແດ່ເດີ ທີມງານເດີ 20 ໂຕ ຍັງບໍ່ພໍໄມ້ ສັ່ງໄມ້ເດີ. 20 ພຸ້ນ. ໂດຍ ວ່າເຮົາໄດ້ຍິນບ່າວຍາວເວົ້າ 10 15. ໂດຍ ຊ່າງບໍ່ມາພີ່ນ້ອງເອີຍເນາະ ຊື້ເອັມຮ້ອຍມາຝາກຊ່າງ ຊ່າງບໍ່ມາຊ້ຳ. ເອົາໃຫ້ພໍ່ເຈົ້າແດ່ ເອົາ ກິນພໍມີແຮງ ພໍນັ່ງຜິງໄຟເຢັນໆ. ເອົາ ໃຫ້ພໍ່ເຈົ້າເດີ. ໃຈເດີ. ນີ້ເດ້ ເກັບໄວ້ໃຫ້ຊ່າງເພິ່ນອີກກ່ອນ. ຊ່າງບໍ່ມາເນາະ. ນະ ປູກຫຍັງແດ່ແລ້ວນີ້? ໄປເບິ່ງດູ ຂອງປູກເຈົ້າຄືບໍ່ຍ່ອມບໍ່ແຍ່ມແທ້. ຮະ ມັນຊິໄດ້ກິນຢູ່ບໍ່ ຜັກເຈົ້ານະ? ຮະ ຖາມຜັກໄດ້ກິນຢູ່. ຄື ມັນຄືບໍ່ຍ່ອມບໍ່ແຍ່ມແທ້. ປູກແຕ່ເຫິງນະ? ປູກວານນີ້. ປູກວານນີ້. ເອີຍ ຕົວນັ້ນໄດ້ທັນໄດ້ປູກບໍ່? ຍັງ. ໃຊ່ ອັນນີ້ຜັກຫຍັງນີ້ ຄືນ້ອຍແທ້ນີ້ນະ? ຜັກຫຍັງ? ບ້ານເຂົາເອີ້ນຜັກສະກ້ຽວ. ຜັກສະກ້ຽວ? ແມ່ນ. ມັນຄືຫຍັງຜັກສະກ້ຽວ? ດົມລອງເບິ່ງ. ຮະ? ດົມລອງເບິ່ງ ຈັ່ງຮູ້. ມັນຂິວບໍ່? ດົມລອງ ເດັດດົມ. ເດັດດົມ. ບໍ່ແມ່ນຜັກບົວເນາະ? ບໍ່ແມ່ນ. ມັນຄືໃບມັນຄ້າຍໆ ຄືຜັກກະທຽມ. ຕາຍ. ບໍ່ແມ່ນບໍ່? ຜັກກະທຽມເຈົ້າຫອມ ມັນບໍ່ແຊບ. ຫຶ? ຄືຜັກທຽມແທ້. ອັນນີ້ຫວ່ານແລ້ວບໍ່ນີ້ນະ? ຍັງ. ອັນນີ້ທັນໄດ້ຫວ່ານ. ໂດຍ. ອັນນີ້ກໍຍັງ? ຍັງ. ຍັງເນາະ. ອໍ ນີ້ຊິປູກຜັກຫອມ. ປູກຜັກຫອມນີ້ນະ? ແມ່ນ ບ່າວບຸນເພິ່ນຊື້ໃຫ້. ໂດຍ. ບຸນໃດນະ? ບຸນສາລະວັນ. ເອີ ບໍ່ແມ່ນບ່າວບຸນ. ຕ້ອງ ຕ້ອງ ບໍ່ແມ່ນບ່າວບຸນບ້ານປ່າ. ເອີ ເພາະວ່າຍັງບໍ່ທັນໄດ້ເວົ້າຫັ້ນນະ. ແມ່ນ ເນາະ. ເອີ ລາວເວົ້າລາວຊິຊື້ມາໃຫ້. ແຕ່ວ່າມັນກໍຫາຍາກຢູ່ເດ້ ໃນຜັກຢູ່ແຖວນີ້ເນາະ ຕ້ອງຕະຫຼາດເຊໂປນພຸ້ນເດ້ ຄັນມີນະ. ແຖວບ້ານດົງນີ້ມັນບໍ່ຢາກມີເນາະ. ໂດຍ ໃນຜັກຂາຍ. ອັນນີ້ເພິ່ນເອີ້ນຜັກອີ່ຫຍັງນະ ເຈົ້າວ່າກີ້ນີ້? ສະກ້ຽວ. ສະກ້ຽວເນາະ ແຕ່ວ່າມັນກິ່ນມັນຄືຜັກທຽມແທ້. ຕາ ເຮົາໃສ່ຫຍັງນີ້ນະ? ຕຳແຈ່ວ ຕຳອີ່ສັງ. ຕຳແຈ່ວ. ໂດຍ. ອໍ ໃສ່ແຈ່ວ. ແຕ່ບໍ່ແມ່ນຜັກບົວເນາະ. ໂດຍ. ສະກ້ຽວ ຜັກສະກ້ຽວ. ຫົວມັນເປັນແນວໃດ ຫົວມັນນະ? ເອີ ຄືລະອຽດ. ອັນນີ້ບໍ່? ແມ່ນ. ມັນກໍຄ້າຍໆຜັກບົວເນາະ ແຕ່ວ່າກິ່ນມັນບໍ່ແມ່ນ ພີ່ນ້ອງ. ຫາກແຕ່ປູກມື້ເຊົ້າ. ອັນນີ້ບໍ່? ແມ່ນ. ເອົາມາໃຊ້ແນວມັນນີ້ນະ. ແມ່ໄປສວນມື້ວານນີ້. ແມ່ໄປສວນ. ໂດຍ. ເອົາມາແຕ່ສວນ. ໂດຍ. ໂດຍ ເອີ້ນຜັກສະກ້ຽວເນາະ. ແຕ່ບໍ່ເຄີຍມີນະ ຢູ່ບ້ານບໍ່ເຄີຍກິນ. ບໍ່ມີ. ເອີ ບໍ່ເຄີຍມີເນາະ. ໂຕນີ້ນະ ຜັກຫອມຫົວໃຫຍ່ນີ້ເນາະ. ໂດຍ ຜັກຫອມຫົວໃຫຍ່ພີ່ນ້ອງ ໂຕນີ້. ອັນນັ້ນຊິຂຸດຂຸມປູກຫຍັງຊະໂຕນະ? ຊິປູກໝາກເຜັດ. ໝາກເຜັດ. ໂດຍ. ປູກພໍໄດ້ກິນຫັ້ນແຫຼະເນາະ. ເອົາ ຊ່າງກະບໍ່ມາແລ້ວ ມັນກະເລີຍງຽບເຫງົາ ພີ່ນ້ອງເອີຍເນາະ. ມື້ໃດຊ່າງມານີ້ຄືວ່າສຽງຕະລຶມຕຶ້ມຕັ້ມເດ້ເນາະ. ເພິ່ນເມືອຕອນແລງວັນເສົາ ທິດ ຈັນ ຄານ ເປັນສາມມື້ນີ້ເນາະ. ມື້ອື່ນໜ້າຈະມາເນາະ ມື້ອື່ນເນາະ. ໂດຍ. ມື້ອື່ນວັນພຸດ ມື້ອື່ນເນາະ ໜ້າຈະມາ. ກັບໝົດເລີຍ. ຮະ? ບາດທີມງານເມືອໝົດເລີຍ. ມື້ອື່ນບໍ່? ແມ່ນ. ໂດຍ. ເພິ່ນກໍເມືອ. ເມືອມື້ອື່ນນີ້. ບໍ່ມີໃຜເລີຍຢູ່. ຍັງບໍ່ຮູ້ຄືກັນວ່າໃຜຢູ່. ຄັນບໍ່ມີໃຜມື້ອື່ນຊິໄປເຮັດວຽກ. ໂດຍ ຊິໄປເຮັດຫຍັງມື້ອື່ນນີ້? ບໍ່ຮູ້ຄືກັນ. ໂດຍ ໂດຍ ອາດຈະເມືອເບິດມື້ອື່ນນີ້. ເມືອໝົດ ສະບາຍ ຢາກໄປ. ຢາກໄປເຮັດວຽກເນາະ. ໂດຍ. ໄປກໍນັ້ນແຫຼະເນາະ ມັນກະບໍ່ໄດ້ມີຫຍັງ. ທີມງານບໍ່ໄດ້ເມືອໝົດ ຊິໄປບໍ່ໄດ້ໄກ. ໂດຍ ໂດຍ. ໄປຈັກໜ້ອຍກໍເມືອ. ຄັນທີມງານເມືອໝົດຊິໄປສະບາຍ. ໂດຍ ຊິໄປ ໄປເບິດມື້. ໄປເບິດມື້ ໄປເຮັດວຽກເບິດມື້. ໂດຍ. ໂດຍ ກໍມື້ອື່ນເດີນທາງກ່ອນ ເພາະວ່າວັນທີ 20 ນີ້ກໍຂຶ້ນເຮືອນໃໝ່ສາວແຕ໋ວ ພີ່ນ້ອງເອີຍເນາະ. ວັນທີ 20 ນີ້ຂຶ້ນ. ແມ່ນ ທີ 20 ມື້ອື່ນ 19 ເດ້ເນາະ. ໂດຍ. ເດີນທາງຕອນແລງມື້ອື່ນພຸ້ນລະ ຄ່ຳໆ ຊ່ວງຄ່ຳພຸ້ນລະ. ມາຢູ່ ແຕ່ກະອັນມີວຽກໄປກະໄປໂລດ ບໍ່ເປັນຫຍັງດອກ. ໂດຍ. ເນາະ ເພາະວ່າ ມື້ອື່ນບໍ່ ມື້ຮືນັ້ນຊິໄປ. ມື້ອື່ນຊິບ່າວເມືອ. ໂດຍ. ເມືອກະຊ່ວງຄ່ຳໆ ກະຊິແວະເຂົ້າມາຢູ່. ໂດຍ. ເນາະ ມາເບິ່ງຊ່າງເພິ່ນເຮັດຫຍັງຫັ້ນລະ. ເມືອຊ່ວງຄ່ຳໆ ຄືເກົ່າຫັ້ນລະເນາະ ເພື່ອເຮົາຫາຖ່າຍການຖ່າຍງານແລ້ວເນາະ. ເອົາ ມາງວດນີ້ກະຄືຊິແລ້ວແລ້ວ ມາບັດນີ້ເນາະ. ໂດຍ. ຖ້າອຸປະກອນມາຄົບເບິດກະແມ່ນແລ້ວນະເນາະ. ເພາະວ່າຍັງເຫຼືອແຕ່ ຂາດແຕ່ໄມ້ແຫຼະເນາະ ໄມ້ມາຄົບເບິດແລ້ວກະຮຽບຮ້ອຍແລ້ວພີ່ນ້ອງເອີຍ. ເຂົາອັນວ່າຝາໄມ້ເຊື້ອລາກະບໍ່ເຫິງແລ້ວເນາະ ຖ້າເພິ່ນໄດ້ເຮັດຊຸມື້ກະບໍ່ເຫິງເນາະ. ອັນນີ້ເພິ່ນມີວຽກເພິ່ນກະເລີຍຢຸດແດ່ພີ່ນ້ອງເອີຍ. ຫາກະຢຸດໄດ້ນີ້ ຕັ້ງແຕ່ອັນນັ້ນເນາະ. ໂດຍ. ຕັ້ງແຕ່ເຮັດນີ້ຫາກະຢຸດໄດ້ນີ້ ສາມມື້ເດີ. ຫາກະຢຸດຕໍ່ສາມມື້ນີ້ ເພາະວ່າວັນ ອັນວ່າທິດວັນຫຍັງເພິ່ນກະບໍ່ໄດ້ຢຸດເດ້ ເພິ່ນບໍ່ໄດ້ເຂົ້າພະເຢຊູເນາະ. ໂດຍ. ກະເລີຍໄວແດ່ພີ່ນ້ອງ. ຖ້າເພິ່ນຢຸດອັນນ່າເສົາ ວັນທິດວັນຫຍັງຍັງຊ້າໄດ໋ນີ້. ອັນນີ້ຖືວ່າເພິ່ນບໍ່ໄດ້ຢຸດເດ້ນີ້ນະ. ແລ້ວມີແນວເຮັດກະໄປຮັບຈ້າງຮັບບາຍນັ້ນແຫຼະເນາະ. ໂດຍ. ບໍ່ເປັນຫຍັງດອກ ຖ້າມີແນວເຮັດກະ. ມື້ອື່ນຢູ່ກ່ອນ ມື້ຮືໄປ. ຄິດວ່າຊິໄປເຮັດຫຍັງ ທີ່ວ່າເພິ່ນວ່າ ບໍ່ໄດ້ໄປຮັບຈ້າງເຮັດວຽກເອງ. ຮະ? ໄປເຮັດວຽກເອງ. ເຮັດຂອງ ເຫັນ ໄອ້ ເຮັດຂອງເຈົ້າຂອງ. ໂດຍ. ອໍ ຄັນບໍ່ໄດ້ເຮັດ ໄປເຮັດວຽກກໍແມ່ນເຮັດຂອງເຈົ້າຂອງ. ໂດຍ. ໂດຍ ໂດຍ ແລະ ມີຫຍັງ ຄັນວ່າແບບໄປຮັບຈ້າງຮັບບາຍ ເຮົາກໍໄປເຮັດພໍໄດ້ເງິນໃຊ້ແຫຼະເນາະ ພໍໄດ້ຊື້ຢູ່ຊື້ກິນ. ໂດຍ. ບໍ່ເຮັດມັນກໍຄືເວົ້າແຫຼະເນາະ ມັນກໍບໍ່ມີເງິນຊື້ຢູ່ຊື້ກິນ. ໂອ້ຍ ພີ່ນ້ອງເອີຍ ໜາວແທ້ບາດນີ້ ບັດໜາວກັນເນາະ. ໂດຍ. ອາບນ້ຳ ບໍ່ມີນ້ຳອຸ່ນນີ້ກໍເຢັນຈ່ອຍໆໄດ໋ນີ້ເນາະ. ຕອນແລງນີ້ໜ້າໜາວກໍອາບນ້ຳຢູ່ນີ້ຕິ? ໂດຍ. ບໍ່ເຢັນປານຫຍັງບໍ່? ເຢັນຄືກັນ ອົດເອົາ. ອົດເອົາ. ໂດຍ. ແຕ່ມັນກໍຊິສະຫຼັບໄປສະຫຼັບມານະພີ່ນ້ອງເນາະ ແບບວ່າຊິໜາວແດ່ຮ້ອນແດ່ ໜາວແດ່ຮ້ອນແດ່ ແຕ່ວ່າເຢັນນີ້ສອງມື້ ສອງມື້ສາມມື້ນີ້ເນາະ ທີ່ວ່າມີອາກາດເຢັນໆແດ່ເນາະ. ໂດຍ ໂດຍ ເອົາ ອັນນີ້ມີແຕ່ລໍຖ້າໃນຜັກ ຈັ່ງຊິປູກຫວ່ານເນາະ. ໂດຍ. ອັນນັ້ນຕົກກົກໝາກເລັ່ນນັ້ນນະເນາະ. ໂດຍ. ໝົດເປັນດອກແລ້ວ. ເປັນດອກແລ້ວ ໝົດເປັນດອກ ເປັນດອກເບິດແລ້ວເນາະ. ຄວາມໝາຍເພິ່ນວ່າໝົດເປັນດອກ ເວົ້າກັບກັນເນາະ. ເບິດເປັນດອກ ເປັນດອກເບິດແລ້ວ ເອົາປີ້ນທ້ອງເນາະ. ນ້ອງນຸ່ງໄປໃສເບິດຊະ ຄືບໍ່ຄ່ອຍເຫັນ ໄປຫຼິ້ນບໍ່? ໄປຫຼິ້ນ. ໄປຫຼິ້ນແຖວກາງບ້ານນີ້ບໍ່ ຫຼືວ່າແນວໃດ? ແຖວບ້ານນີ້. ບໍ່ຄ່ອຍເຫັນເນາະ ນ້ອງເພິ່ນເນາະ. ມາກໍເຫັນທັງນ້ອງນ້ຳ ພໍ່ແມ່. ວານນີ້ລາວໄປເສຍຫຍ້າສວນໝາກພິກເນາະ. ໂດຍ. ວານນີ້ຊຸມບ່າວບໍ່ໄດ້ເຂົ້າມາເນາະ. ໂດຍ. ເພາະວ່າຊ່າງບໍ່ໄດ້ມານະພີ່ນ້ອງເອີຍ. ມາມື້ນີ້ກໍຊ່າງຢຸດອີກບາດນີ້. ໂດຍ ກໍຊິມາອັບເດດເບິ່ງຊ່າງເພິ່ນເຮັດຮອດຂັ້ນຕອນໃດແລ້ວນະເນາະ. ເອົາ ໂອ້ຍເນາະ ເອົາຊະເນາະ ມີແຕ່ບ່າວກໍຊິອອກໄປເລີຍເດີຊັ້ນເດີ. ໂດຍ. ໂດຍ ໂດຍ ເພາະວ່າຊ່າງເພິ່ນບໍ່ຢູ່ພີ່ນ້ອງເອີຍເນາະ ໃຫ້ນ້ອງນ້ຳເພິ່ນແຫຼະ ຫາແນວເຮັດແນວທຳນີ້ແຫຼະເນາະ. ນີ້ກັນໄກໄດ້ດີເດ້ນີ້ເນາະ. ໂດຍ. ຕະປູຕອກໃສ່ເດ້ເນາະ. ໄປຊະນ້ອງນ້ຳ ໄປປ້າເດີ. ໂດຍ. ສະບາຍດີ ສະບາຍດີ. ບໍ່ໄດ້ຊື້ຫຍັງມາພີ່ນ້ອງ ຊື້ແຕ່ M100 ມາຝາກຊ່າງ ລົດຊ່າງບໍ່ຢູ່ເນາະ. ໂດຍ. ເອົາເກັບໄວ້ໃຫ້ຊ່າງມື້ໜ້າພຸ້ນເດີຊະເນາະ ມື້ອື່ນ ຟັງເບິ່ງມື້ອື່ນ. ໂດຍ. ມັນເຢັນແດ່ບາດນີ້ ໄປໆ ເນາະ ລົມສະແງດສະແງດພີ່ນ້ອງເອີຍ. ໂອ້ ໝາກກ້ວຍນີ້ໃກ້ແລ້ວບໍ່ນີ້? ຕຶງແລ້ວເນາະ. ໂດຍ. ໃກ້ເດ້ນີ້ພີ່ນ້ອງເອີຍ ສູງອີ່ຫຼີເດ້ຕົ້ນນີ້ເນາະ ສູງຄັກສູງແນ່. ໝາກມັນກໍຕຶງເດ້ເນາະ. ເອົາຊະພີ່ນ້ອງເນາະ ມື້ອື່ນພຸ້ນແຫຼະ ຊ່າງເພິ່ນຊິໄດ້ມາດຳເນີນການ ມື້ນີ້ຂໍຢຸດອີກ ພີ່ນ້ອງເອີຍ ມື້ອື່ນມາເລີ່ມຕົ້ນໃໝ່ເນາະ. ຜູ້ໃດມີງົບກະຊື້ໄມ້ຊື້ຕອກມາເພີ່ມອີກເນາະ ເພາະວ່າໄມ້ເບິດແລ້ວ ພີ່ນ້ອງເອີຍເນາະ ບໍ່ພໍເນາະ. ໄປຊະພີ່ນ້ອງເນາະ ມີແຕ່ສຳລັບມື້ນີ້ ບ່າວບຸນກໍຂໍລ່ຳລາໄປພຽງສ່ຳນີ້ກ່ອນເດີຊະພີ່ນ້ອງເນາະ. ພົບເຈີກັນໃໝ່ ຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມ ແລະ ຮັບຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດມາ ພີ່ນ້ອງເອີຍເນາະ. ໄປແລ້ວພີ່ນ້ອງ ສະບາຍດີ.